ທຸກຄົນເບິ່ງປ້າຍເຍົາວະລາດຂ້າງຫຼັງຄອນ ເຫັນບໍ່? ຟີລຄືແບບມາທ່ຽວຈີນເລີຍ. ມາຮອດຊອຍທີ່ແບບວ່າຊິຍ່າງໄປທະລຸຖະໜົນເຍົາວະລາດ ກໍຄ່ອນຂ້າງທີ່ຈະຄຶກຄັກເລີຍ. ໂອ້ ຍ່າງມາຕາມຊອຍກໍຄືເລີ່ມເຫັນພາສາຈີນແລ້ວເນາະ ເຫັນບໍ່? ພາສາຈີນຢູ່ຂ້າງຫຼັງ ເພາະວ່າແຖວນີ້ຈະເປັນຍ່ານຄົນຈີນຢູ່ໃນປະເທດໄທເນາະ ເຂົາເຈົ້າຍ້າຍມາຕັ້ງແຕ່ສະໄໝກ່ອນເລີຍ. ເບິ່ງລົດຕຸກໆ ໂອ້ໂຫ ບັນຍາກາດປະເທດໄທມີນັກທ່ອງທ່ຽວມາຫຼາຍ ມາຫຼາຍແບບຫຼາຍແຮງ ຫຼາຍທີ່ສຸດໃນອາຊຽນເລີຍເນາະ. ໂອ້ໂຫ ຂ້ອຍເລີ່ມຢ້ານພໍ່ຄ້າຮ້ານນີ້ແລ້ວ. ໂອ້ໂຫ ຂ້ອຍເລີ່ມຢ້ານພໍ່ຄ້າຮ້ານນີ້ແລ້ວ. ໂອ້ໂຫ ຝຣັ່ງອຶ້ງ ຝຣັ່ງອຶ້ງທຸກຄົນ. Thailand only ໄດ໋ນີ້ ມາເລີຍ. ວ້າວ ເປັນຕາແຊບ ເປັນຕາແຊບເນາະ ເປັນຕາແຊບຄັກ. ໂອ້ ດູກະທະ. ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເດີ. ຕອນນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີບ່າວລາວ. ມື້ນີ້ຄອນນີກໍຊິພາທຸກຄົນໄປຍ່າງເຍົາວະລາດເນາະ. ດຽວຊິພານັ່ງລົດໄຟຟ້າໃຕ້ດິນຈາກສະຖານີສະໜາມໄຊເນາະ ໄປລົງຢູ່ທີ່ສະຖານີເຍົາວະລາດກັນ. ໂອ້ ມີໃຜຢາກໄປບໍ່? ເພາະວ່າຄົນລາວຫຼາຍຄົນເລີຍເນາະ ບອກວ່າຢາກໄປທ່ຽວປະເທດຈີນເນາະ. ເຫັນຄອນນີລົງຢູ່ໃນຄລິບ ລົງໃນຄລິບຕິກຕັອກເນາະ. ມີໃຜຕິດຕາມຄອນບໍ່ໃນນີ້ເນາະ? ມີໃຜຕິດຕາມບໍ່? ຖ້າຄົນຕິດຕາມເນາະ ມື້ນີ້ມາ ຄອນຊິບອກວ່າບໍ່ຕ້ອງໄປຂໍວີຊາເນາະ. ຄົນລາວບໍ່ຕ້ອງໄປຂໍວີຊາໄປທ່ຽວຮອດປະເທດຈີນ ມີແຕ່ມາທ່ຽວປະເທດໄທກໍໄດ້ທ່ຽວປະເທດຈີນແລ້ວ. ມາເບິ່ງວ່າເຍົາວະລາດຄືປະເທດຈີນຂະໜາດໃດເນາະ. ມາເບິ່ງເລີຍ ດຽວຄອນຊິພາໄປເນາະ ໄປຂຶ້ນລົດໄຟຟ້າກັນເລີຍ. ໂອ້ ນີ້ຖະໜົນເຍົາວະລາດ ທຸກຄົນເຫັນບໍ່? ປ້າຍພາສາຈີນໂຕໃຫຍ່ໆເລີຍເນາະ. ໂອ້ໂຫ ມາທຸກຄົນ ຕອນນີ້ຄອນກໍຢູ່ທີ່ຂ້າງໜ້າສະຖານີລົດໄຟຟ້າໃຕ້ດິນແລ້ວເນາະ ສະຖານີສະໜາມໄຊ. ຈະພາມານັ່ງລົດໄຟໄປແບບລາຄາຖືກເນາະ. ຕອນນີ້ຄອນນີຈະລົງມາຮອດຢູ່ທີ່ສະຖານີລົດໄຟຟ້າໃຕ້ດິນຢູ່ຂ້າງລ່າງແລ້ວເນາະ. ຊິໃຫ້ເບິ່ງບັນຍາກາດ. ໂອ້ໂຫ ແອແບບເຢັນ ທຸກຄັ້ງທີ່ມາຄືແອເຢັນເນາະ. ນີ້ ດຽວຄອນຊິພາໄປຊື້ຕົ໋ວຄືເກົ່າເນາະ ເພາະວ່າຄອນນະບໍ່ຢາກໄປກົດຫັ້ນນະ ຄອນຖ່າຍຄລິບເນາະ. ຄອນຈະພາໄປຊື້ຕົ໋ວຢູ່ຂ້າງໜ້າເຄົາເຕີເນາະ. ມາເບິ່ງວ່າຈາກສະໜາມໄຊໄປປະເທດ ບໍ່ແມ່ນປະເທດຈີນ ສະໜາມໄຊໄປເຍົາວະລາດ ຊິຈັກບາດ? ມາຕໍ່ຄິວກັນເລີຍ. ບ່ອນນີ້ກໍຊິເປັນບ່ອນຊື້ຕົ໋ວລົດໄຟຟ້າໃຕ້ດິນເນາະ. ສຳລັບໃຜທີ່ບໍ່ຢາກກົດຕູ້ຄືຄອນ ກະມາຊື້ບ່ອນນີ້ໄດ້ເລີຍ. ນີ້ ຊ່ອງນີ້ເນາະ ເຂົາເຈົ້າຈະຂາຍຕົ໋ວ ຫຼືວ່າບາງຄົນອາດຈະຢາກຊື້ແບບໃນຕູ້ກໍໄດ້ເນາະ. ນີ້ ດຽວມາເບິ່ງວ່າຈາກສະໜາມໄຊໄປເຍົາວະລາດຈັກບາດ. ທຸກຄົນເບິ່ງຄິວຍາວແຮງເນາະ ແລ້ວພະນັກງານເຂົາເຈົ້າຕິດລູກຄ້າຫຼາຍຄົນ. ຄອນກໍເລີຍຊິປ່ຽນມາຊື້ກົດຕູ້ ແລ້ວລອບນີ້ຊິມາກົດຕູ້ໃຫ້ເບິ່ງວ່າວິທີຊື້ຕົ໋ວລົດໄຟຟ້າ MRT. ອໍ ນີ້ເນາະ ຕອນນີ້ເຮົາຢູ່ສະໜາມໄຊເນາະ. ດຽວຄອນຈະພາໄປວັດມັງກອນ ສາມສະຖານີ ມາເບິ່ງຈັກບາດ. ອ້າວ ນີ້ 20 ບາດ 20 ບາດ. ດຽວເຮົາປ້ອນເງິນເຂົ້າໄປເລີຍເດີ ຊ່ອງນີ້ເນາະ. ຕ້ອງໄດ້ ຕ້ອງໄດ້. ນີ້ ງ່າຍໆ ເຫັນບໍ່? ນີ້ ຕົ໋ວຈະລົງມາບ່ອນນີ້ ໄດ້ຕົ໋ວແລ້ວ ແຄ່ນີ້ເລີຍ. ໂອເຄ ດຽວເຮົາເຂົ້າໄປຂ້າງໃນສະຖານີກັນເລີຍ. ດຽວແຕ່ນເລີຍເນາະ ເປີດອັດຕະໂນມັດ. ວ້າວ ຂ້າງໃນສະຖານີລົດໄຟຟ້າໃຕ້ດິນເນາະ ສະໜາມໄຊ ງາມແຮງ. ນີ້ ມາພາທຸກຄົນມານັ່ງລົດໄຟຟ້າໃຕ້ດິນນັ້ນແຫຼະ. ມາ ດຽວມາອ່ານປ້າຍກັນເນາະ. ນີ້ທຸກຄົນ ຕອນນີ້ກໍຊື້ຕົ໋ວຈາກສະຖານີສະໜາມໄຊໄປລົງຢູ່ທີ່ສະຖານີວັດມັງກອນເນາະ. ສຳລັບໃຜທີ່ຈະໄປຍ່າງຫຼິ້ນເຍົາວະລາດເນາະ ຕ້ອງໄປລົງຢູ່ທີ່ສະຖານີວັດມັງກອນນະ. ນີ້ ຄ່າຕົ໋ວລົດ 20 ບາດ 20 ບາດເນາະ. ຖ້າເປັນເງິນລາວເຮົາກະຕຶງໆ ປະມານນີ້ ດຽວຂຶ້ນໄວ້ໃຫ້ເນາະ ເປັນເງິນລາວເທົ່າກັບຈັກບາດ. ຕອນນີ້ກໍຢືນຖ້າກ່ອນ ລະຫວ່າງຢືນຖ້າເນາະ ຕ້ອງຢືນໃຫ້ລຽບຮ້ອຍນະ. ຄົນໄທກໍຈະມີມາລະຍາດເດ້ ບໍ່ແມ່ນວ່າຍ່າງມາຊິມາຕັດໜ້າເລີຍ ບໍ່ໄດ້ເນາະ ບໍ່ໄດ້ ບໍ່ໄດ້. ນີ້ເນາະ ລົດໄຟມາຮອດແລ້ວ ດຽວເຮົາຍ່າງເຂົ້າໄປຂ້າງໃນສະຖານີກັນເລີຍ ເອີຍ ຂ້າງໃນຂະບວນລົດໄຟ. ສະຖານີວັດມັງກອນ ວັດມັງກອນ ໂປຣດໃຊ້ຄວາມລະມັດລະວັງຂະນະກ້າວອອກຈາກລົດ. ວັດມັງກອນ Station. Please mind the gap between train and platform. ເຢ ຮອດແລ້ວສະຖານີວັດມັງກອນ ແຕ່ວ່າ ຢູ່ຂ້າງໃນອາດຈະເວົ້າສຽງດັງບໍ່ໄດ້ເນາະ ຂ້ອຍກໍບໍ່ໄດ້ເວົ້າຫຍັງເລີຍ. ແຕ່ວ່າຕອນນີ້ຍ່າງອອກມາຂ້າງນອກແລ້ວ ເພາະວ່າຄົນຂ້ອນຂ້າງທີ່ຈະຫຼາຍ. ເວລາຢູ່ຂ້າງໃນສະຖານີເຂົາຈະຫ້າມເວົ້າສຽງດັງເນາະ. ນີ້ລົດໄຟ ແປັບດຽວແຄ່ສາມສະຖານີກໍຮອດແລ້ວ. ໄປ let's go ເຍົາວະລາດ. ນີ້ເນາະທຸກຄົນ ຕອນນີ້ເຮົາກໍຮອດແລ້ວ ສະຖານີວັດມັງກອນເນາະ. ດຽວຊິພາໄປຖະໜົນເຍົາວະລາດ. ເຫັນບໍ່ ອອກປະຕູ 1 ເດີ ເຂົາເຈົ້າຈະຂຽນບອກເລີຍ ປະຕູ 1 ປະຕູ 1 ເນາະ ຖະໜົນເຍົາວະລາດ. ນີ້ທາງອອກ. ໂອ້ໂຫ ເມື່ອກີ້ນັກທ່ອງທ່ຽວແບບ ເມື່ອກີ້ນັກທ່ອງທ່ຽວກໍຄືຄຶກຄັກແຮງເນາະ. ໂອ້ໂຫ ເຍົາວະລາດນະ ຂຶ້ນໄປຂ້າງບົນພຸ້ນແຮງຊິຫຼາຍເນາະ. ດຽວພາຂຶ້ນໄປຂ້າງບົນເລີຍ. ຄົນ ຕອນນີ້ຂ້ອຍກໍຍ່າງມາອອກຈາກສະຖານີລົດໄຟຟ້າໃຕ້ດິນແລ້ວເນາະ ມາຮອດຊອຍທີ່ແບບວ່າຊິຍ່າງໄປທະລຸຖະໜົນເຍົາວະລາດ ກໍຂ້ອນຂ້າງທີ່ຈະຄຶກຄັກເລີຍ. ໂອ້ ຍ່າງມາຕາມຊອຍກໍຄືເລີ່ມເຫັນພາສາຈີນແລ້ວເນາະ. ເຫັນບໍ່ ພາສາຈີນຢູ່ຂ້າງຫຼັງ ເພາະວ່າແຖວນີ້ຈະເປັນຍ່ານຄົນໄທ ຍ່ານຄົນຈີນຢູ່ໃນປະເທດໄທເນາະ ເຂົາເຈົ້າຍ້າຍມາຕັ້ງແຕ່ສະໄໝກ່ອນເລີຍ. ໂອ້ໂຫ ຄຶກຄັກ ແລະນັກທ່ອງທ່ຽວກໍຄືຫຼາຍ. ດຽວຂ້ອຍຈະພາໄປເບິ່ງວ່າມີຫຍັງແດ່. ນີ້ເນາະ ກ໋ວຍຕົງກ໋ວຍຕຽວ ບັນຍາກາດແບບ ໂອ້ໂຫ ດີແຮງ. ນັກທ່ອງທ່ຽວເຂົາເຈົ້າຈຶ່ງມັກມາທ່ຽວປະເທດໄທ ເພາະວ່າມັນສວຍງາມເນາະ. ນີ້ມີແຕ່ຝຣັ່ງນັກທ່ອງທ່ຽວ ຊອຍທີ່ເຮົາຢູ່ນີ້ເນາະ. ເບິ່ງບັນຍາກາດ ເຫັນບໍ່ ພາສາຈີນຫຼາຍໆເນາະ. ອັນນີ້ແຄ່ຍັງຢູ່ໃນຊອຍຢູ່ເດ້ນີ້. ຫອຍນາງລົມບໍ່ນີ້? ຊອຍຫອຍນາງລົມເດ້ນີ້. ໂອ້ ຝຣັ່ງເຂົາເຈົ້າມັກສະຕຣີດຟູດເນາະທຸກຄົນເນາະ ກໍຄືຍ່າງນັ່ງກິນແບບສະບາຍໆແບບນີ້ເລີຍ. ມີແຕ່ນັກທ່ອງທ່ຽວ. ເບິ່ງກັບເຂົ້າຮ້ານນີ້ ໂອ້ ເປັນຕາແຊບແທ້. ເບິ່ງ ເບິ່ງ ເບິ່ງກັບເຂົ້າ ກັບເຂົ້າ ກັບເຂົ້າ. ດຽວມາເບິ່ງວ່າຂ້ອຍຊິເລືອກຮ້ານໃດກິນ ຫຼືວ່າຂ້ອຍຊິກິນຮ້ານໃດເນາະ ເພາະວ່າຕອນນີ້ກໍຄືເລີ່ມຫິວແລ້ວ. ອັນນີ້ເປັນຂ້າງໃນຊອຍເນາະ ດຽວຂ້ອຍຊິພາທຸກຄົນໄປເບິ່ງຖະໜົນໃຫຍ່ກ່ອນ ຖະໜົນເຍົາວະລາດ. ນີ້ທຸກຄົນ ອັນນີ້ກໍຄືບໍ່ແມ່ນປະເທດຈີນເນາະ ແຕ່ວ່ານີ້ຄືປະເທດໄທ ເພາະວ່າແຖວນີ້ມັນເປັນຍ່ານຄົນຈີນຫັ້ນນະ. ສະໄໝກ່ອນເຂົາເຈົ້າ ຄົນຈີນສະໄໝກ່ອນເຂົາເຈົ້າອົບພະຍົບມາເນາະ. ນີ້ຟີລຄືຢູ່ປະເທດຈີນເລີຍບໍ່? ຕົວໜັງສືຈີນໃຫຍ່ໆເນາະ. ໂອ້ໂຫ ຮ້ານແຕ່ລະຮ້ານມີແຕ່ຮ້ານສວຍງາມ. ມາຮອດແລ້ວຖະໜົນເຍົາວະລາດ ເຫັນບໍ່? ແຄ່ຍ່າງມາຮອດນີ້ກໍຄົນກໍຂ້ອນຂ້າງທີ່ຈະຄຶກຄັກເລີຍ. ໂອ້ ນີ້ຖະໜົນເຍົາວະລາດ ທຸກຄົນເຫັນບໍ່? ປ້າຍພາສາຈີນໂຕໃຫຍ່ໆເລີຍເນາະ. ໂອ້ໂຫ ຖ້າເຫັນປ້າຍພາສາຈີນໃຫຍ່ໆແບບນີ້ ສະແດງວ່າມາຮອດເຍົາວະລາດແລ້ວ ຖະໜົນເຍົາວະລາດເນາະ. ດຽວຂ້ອຍຈະພາຂ້າມໄປຫາຂອງກິນກ່ອນ. ບໍ່ໄດ້ເບິດແຄ່ຝັ່ງນັ້ນນະທຸກຄົນ ຝັ່ງນີ້ກໍມີ ເຫັນບໍ່? ມາທ່ຽວປະເທດໄທອະ ກໍສ່ຳໄດ້ທ່ຽວປະເທດຈີນແລ້ວ ຂ້ອຍບອກໂລດ. ນີ້ ແຕ່ວ່າຢູ່ປະເທດໄທເຂົາເຈົ້າບໍ່ຄືປະເທດລາວເຮົາເນາະ ບັດຈີນຄົນລະແບບເນາະທຸກຄົນ. ຖ້າຈີນຢູ່ນີ້ເຂົາເຈົ້າຊິເປັນຈີນແບບຄ້າຂາຍຫັ້ນນະ ເຂົາເຈົ້າມາຕັ້ງແຕ່ ອົບພະຍົບມາຕັ້ງແຕ່ສະໄໝກ່ອນບໍ່ ອົບພະຍົບບໍ່ ຫຼືວ່າແນວໃດ ຂ້ອຍກໍບໍ່ແນ່ໃຈເນາະ. ແຕ່ວ່າ ໂອ້ ແຕ່ວ່າເຂົາເຈົ້າມາຕັ້ງແຕ່ສະໄໝກ່ອນເລີຍ ຄົນຈີນນີ້ ເຫັນບໍ່? ໂອ້ໂຫ ຖະໜົນເຍົາວະລາດຂ້ອນຂ້າງທີ່ຈະຄຶກຄັກເລີຍ. ດຽວຂ້ອຍຊິພາຍ່າງຂ້າມໄປຝັ່ງນັ້ນເນາະ ຝັ່ງຂອງກິນຫຼາຍນະ ເຫັນບໍ່? ເຂົາເຈົ້າຈະມີຂອງກິນຫຼາຍແຮງ ແຕ່ວ່າມື້ນີ້ຮູ້ສຶກວ່າຄົນບໍ່ຫຼາຍເນາະ ແຕ່ກະຖືວ່າຫຼາຍຢູ່ແຫຼະ ບໍ່ຫຼາຍແຕ່ກະຫຼາຍຢູ່ເນາະ. ດຽວຂ້ອຍຊິພາໄປຫາຊື້ຂອງເຢັນໆກິນກ່ອນ ເພາະວ່າຕອນນີ້ອາກາດຮ້ອນແຮງເນາະ. ໂອ້ ເບິ່ງ ໂອ້ ຖະໜົນເຍົາວະລາດ ດູ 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 ດູປ້າຍຂ້າງຫຼັງຂ້ອຍ ວ່າຊິໃຫ້ເບິ່ງປ້າຍພາສາຈີນຢູ່ຂ້າງຫຼັງ. ເຫັນບໍ່? ປ້າຍພາສາຈີນໂຕໃຫຍ່ແຮງ. ຢູ່ຝັ່ງນີ້ກໍມີ ຢູ່ຝັ່ງນີ້ກໍມີ ຢູ່ຝັ່ງນີ້ກໍມີທຸກຄົນ ປ້າຍພາສາຈີນໂຕບັກໃຫຍ່ເລີຍ. ມາເລີຍ ມາເລີຍ ມາເຍົາວະລາດກໍສ່ຳໄດ້ທ່ຽວປະເທດຈີນແລ້ວ ເພາະວ່າແຖວນີ້ມັນເປັນຍ່ານຄົນຈີນ ຂອງກິນຫຼາຍແຮງເນາະ. ນີ້ເນາະ ຜົນລະໄມ້ຫຼາຍ ຂອງກິນຫຼາຍເນາະ ແຕ່ວ່າຮູ້ສຶກວ່າມື້ນີ້ຄົນບໍ່ຄ່ອຍຫຼາຍປານໃດ ແຕ່ຖະໜົນກໍຄືວ່າຄົນແອອັດຢູ່. ໂອ້ຍ ພໍ່ຄ້າ ໄປສູ້ສຽງພໍ່ຄ້າບໍ່ໄດ້. ນີ້ເຫັນບໍ່ທຸກຄົນ ມາເດີ ມາເດີ ຖະໜົນເຍົາວະລາດນີ້ ສ່ຳໄດ້ມາປະເທດຈີນລະນີ້ ສວຍງາມແຮງ. ເບິ່ງລົດຕຸກໆ ໂອ້ໂຫ ບັນຍາກາດປະເທດໄທມີນັກທ່ອງທ່ຽວມາຫຼາຍ ມາຫຼາຍແບບຫຼາຍແຮງ ຫຼາຍທີ່ສຸດໃນອາຊຽນເລີຍເນາະ. ນີ້ບັນຍາກາດຄຶກຄັກແຮງຕອນເຢັນ. ພີ່ນ້ອງຝັ່ງໄທເອີຍ ຊຸມເຈົ້ານີ້ຢູ່ ເກີດເປັນຄົນໄທນີ້ໂຊກດີແລ້ວເນາະ ເບິ່ງແດ່ ນັກທ່ອງທ່ຽວຫຼາຍໆ. ຂ້ອຍມາຖະໜົນເຍົາວະລາດຄັ້ງແລກນະ ຂ້ອຍບອກເລີຍວ່າຂ້ອຍນະອຶ້ງ ອຶ້ງແຮງ ອຶ້ງ ອຶ້ງແບບ ໂອ້ ປະເທດໄທແບບຈະເລີນເກີນນະເນາະ ນັກທ່ອງທ່ຽວກໍຄືແບບຫຼາຍແຮງ. ອັນນີ້ເປັນຮ້ານເອື້ອຍຂ້ອຍເນາະ ເອື້ອຍຂ້ອຍເຮັດງານຢູ່ຮ້ານນີ້ ມາເບິ່ງເພິ່ນຊິຈຳຂ້ອຍໄດ້ບໍ່. ມາ ຂ້ອຍຈະມາພາມາຊື້ຂະໜົມຮ້ານນີ້ແຫຼະທຸກຄົນ ເປັນຮ້ານຂະໜົມຫວານເນາະ ແຕ່ວ່າຂ້ອຍບໍ່ຮູ້ວ່າເອື້ອຍຂ້ອຍລາວຊິຈຳຂ້ອຍໄດ້ບໍ່ນີ້. ຈຳຂ້ອຍໄດ້ຢູ່ບໍ່? ນີ້ຂະໜົມຫວານຮ້ານນີ້ແຊບ. ຈະຮ້ອນ ຮ້ອນ ຮ້ອນໄປກະຫາພໍ່. ຂາຍຫຍັງນໍ? ຂາຍຫຍັງນໍເຈົ້າ? ຂະໜົມຫວານໄໝຈ້າ? ສະເລີບີໄໝຄະ? ສະເລີບີເນາະ. ໂອ້ ມາຊື້ສະເລີບີຮ້ານເຈົ້າໄດ້ນີ້. ມີໂຄ້ກ ມີຊາ ມີເກັກຮວຍຈ້າ. ນີ້ ຢູ່ຂ້າງໜ້າຮ້ານນີ້ເນາະທຸກຄົນ ຢູ່ເຍົາວະລາດ ມາໄດ້ເນາະ ມາກິນໄດ້ເລີຍ. ນີ້ມີແຕ່ຄົນບ້ານຄອນເລີຍ ພີ່ນ້ອງກັນທັງນັ້ນເລີຍ. ມາເຍົາວະລາດ ເຈີຄົນບ້ານດຽວກັນ ເຈີຄົນບ້ານດຽວກັນ. ເຈົ້າຄົນບ້ານໃດເຈົ້າ? ບ້ານແກ້ງ. ອ້າວ ບໍ່ແມ່ນບ້ານຫ້ວຍບໍ? ເອີ ບ້ານຫ້ວຍ ໃກ້ກັນແລ້ວ. ຂາຍຫຍັງ ຂາຍຫຍັງ? ຂາຍໝາກກໍ. ໂອ້ ໝາກກໍ ໝາກກໍພາສາໄທວ່າແນວໃດ ໝາກກໍ? ເກົາລັດ. ເກົາລັດເນາະ. ໂອ້ ຂາຍໂລເທົ່າໃດເຈົ້າ? ໂລລະ 320 ບາດ. ມີແຕ່ຝຣັ່ງເດ້ ເຈົ້າ ພາສາຝຣັ່ງເປັນຢູ່ບໍ່ນີ້? 1 ກິໂລ 320 ບາດ. ນີ້ ໂອ້ ເຈົ້າຂອງແທ້ ວ່າໄດ້ ພາສາອັງກິດບໍ? Chestnut. ນີ້ ໂອ້ ຄົນລາວບໍ່ທຳມະດາເດ້ ໂກອິນເຕີເນາະເຈົ້າເນາະ. ໄດ້ແຕ່ເທົ່ານີ້ແຫຼະ ຍາວກວ່ານີ້ກໍບໍ່ໄດ້ ຍາວກວ່ານີ້ກໍບໍ່ໄດ້. ມາອຸດໜູນອ້າຍລາວຂາຍຢູ່ເຍົາວະລາດເນາະ. ຊອຍ 9 ຊອຍ 9 ຊອຍ 9 ເນາະ. ໃສ ຊອຍ 9 ຢູ່ໃສ? ຊອຍ 9 ຢູ່ນີ້. ອໍ ຜູ້ໃດມີຢູ່ ນີ້ ເມນູຫຍັງເອື້ອຍ? ຊາໄທຄ່ະ. ຊາໄທ ແກ້ວຈັກບາດ ຈັກພັນ? 45 ບາດ. ເງິນບາດຈັກວ່າເທົ່າໃດ? ເອີຍ ເງິນກີບເທົ່າໃດ? ກີບບໍ່ຮູ້. ມາຢູ່ໄທຈົນບໍ່ຈຳເງິນກີບ. ເປັນຈຳນວນມາກ. ເທົ່າໃດເກາະ? 45 ບາດ. 45 ໂອ້ ເງິນບໍ່ພໍເດ້ນີ້. ດຽວຂ້ອຍຈ່າຍເງິນກ່ອນເດີທຸກຄົນ ດຽວຈ່າຍເງິນເອື້ອຍລາວກ່ອນ. ແກ້ວລະຊາໄທ ສະເລີບີຊາໄທແກ້ວລະ 45 ບາດ. ໂອ້ ແຊບແຮງ ຊາໄທເຂັ້ມຂຸ້ນ. ມາປະເທດໄທຕ້ອງກິນຊາໄທໄດ໋ ມາບໍ່ຮອດນະ. ມາໄທແລ້ວບໍ່ໄດ້ກິນຊາໄທ ສະແດງວ່າມາບໍ່ຮອດເມືອງໄທ. ຢູ່ບັນຍາກາດຂ້າງຫຼັງກໍເປັນເຍົາວະລາດເນາະ ຢູ່ປະເທດໄທເດ້ ແຕ່ບໍ່ແມ່ນເມືອງຈີນໄດ໋ ແຕ່ວ່າບັນຍາກາດມີໂຕພາສາຈີນໃຫຍ່ໆ. ບອກເລີຍວ່າມາທ່ຽວຢູ່ເຍົາວະລາດເນຍ ສ່ຳໄດ້ມາທ່ຽວເມືອງຈີນເນາະ ເພາະວ່າສະໄໝກ່ອນມັນເປັນຍ່ານຂອງຄົນຈີນ ເຂົາເຈົ້າມາຢູ່ນີ້ເນາະ ຄ້າຂາຍຢູ່ປະເທດໄທ. ຢູ່ນີ້ກໍຖືວ່າເປັນຍ່ານຄົນຈີນນະ ແຕ່ວ່າສະໄໝນີ້ກໍຄືກາຍເປັນຄົນໄທເບິດລະ. ເຂົາເຈົ້າໜ້າຊິເປັນຄົນໄທເບິດແລ້ວເນາະ ເພາະວ່າມາຢູ່ຫຼາຍປີເດ້. ໄປ ດຽວຂ້ອຍຊິພາຕາລຸຍໄປກິນຕໍ່ເນາະ ວ່າຊິກິນຫຍັງ. ເອີ ວ່າຊິກິນຫຍັງ ກິນຊາໄທອີ່ມແລ້ວ ເພາະວ່ານົມມັນຫຼາຍເນາະ. ໂອ້ ເຍົາວະລາດ ມາໄດ້ເດີ. ໂອ້ໂຫ ທຸກຄົນ ຕອນແລກຂ້ອຍຄິດວ່າຄົນບໍ່ຫຼາຍເນາະ ສົງໄສຕອນທີ່ວ່າ ຕອນນັ້ນນະ ຄົນຍັງບໍ່ມາເດີນຫຼາຍນະ ແຕ່ວ່າຕອນນີ້ກໍຄືຄົນເລີ່ມແອອັດແລ້ວ. ໂອ້ໂຫ ຂອງກິນ ອັນນີ້ເປັນອີກຮ້ານໜຶ່ງທີ່ວ່າຂ້ອຍມັກມາກິນເນາະ ເວລາຂ້ອຍມາເຍົາວະລາດເນາະ ຮ້ານກ໋ວຍຈັບ ຮ້ານກ໋ວຍຈັບ ພາສາໄທວ່າກ໋ວຍຈັບ ພາສາເຮົາເອີ້ນຫຍັງກໍບໍ່ຮູ້ຄືກັນ. ໂອ້ໂຫ ຄົນຂຶ້ນຫຼາຍແທ້ບັດນີ້. ນີ້ຢູ່ຖະໜົນເຍົາວະລາດຄຶກຄັກແຮງ. ຂ້ອຍນະຢາກຊື້ກິນຫຼາຍຢ່າງເລີຍ ແຕ່ວ່າບໍ່ມີເງິນ ຂ້ອຍບໍ່ມີເງິນເດີພີ່ນ້ອງເດີ. ໃຜຢາກເປັນສະປອນເຊີເນາະ ຢາກໃຫ້ຂ້ອຍພາໄປຫຼິ້ນພາໄປທ່ຽວ ເຂົ້າມາໄດ້ເລີຍສະປອນເຊີ. ທຸກຄົນເບິ່ງປ້າຍເຍົາວະລາດຂ້າງຫຼັງຂ້ອຍ ເຫັນບໍ່ ຟີລຄືແບບມາທ່ຽວຈີນເລີຍ ແຕ່ວ່ານີ້ບໍ່ແມ່ນປະເທດຈີນເນາະ ຢູ່ປະເທດໄທ. ຄຶກຄັກແຮງ. ໄປ ດຽວຊິພາໄປເລາະຕໍ່. ຂອງກິນຫຼາຍແຮງໄດ໋ນີ້. ນີ້ເຂົ້າໜຽວມະມ່ວງເນາະ. ນີ້ຂອງກິນຫຼາຍ. ໂອ້ໂຫ ດູພໍ່ຄ້າຮ້ານນີ້ ເຮັດຫຍັງນີ້ ລາວເຮັດຫຍັງນີ້? ອ້າວ ແບບນີ້ກໍມີເນາະ ຜັດເຂົ້າບໍ? ຜັດເຂົ້າອັນນີ້. ໂອ້ໂຫ ໄຟຍັງລຸກ ພູດໆ. ວ້າວ ສຸດຍອດເລີຍ. ໂອ້ ເຂົ້າຜັດທະລຸໄຟບໍ? ເຊຟກະທະຫຍັງເນາະບັດນີ້ເນາະ? ສູດໃໝ່ເດ້ນີ້. ໂອ້ໂຫ ໄຟຍັງແຮງ. ໂອ້ ໂອ້ໂຫ ຂ້ອຍເລີ່ມຢ້ານພໍ່ຄ້າຮ້ານນີ້ແລ້ວ. ໂອ້ໂຫ ໂອ້ໂຫ ຂ້ອຍເລີ່ມຢ້ານພໍ່ຄ້າຮ້ານນີ້ແລ້ວ. ໂອ້ໂຫ ຝຣັ່ງອຶ້ງ ຝຣັ່ງອຶ້ງທຸກຄົນ. Thailand only ໄດ໋ນີ້ ມາເລີຍ. ວ້າວ ເປັນຕາແຊບ ເປັນຕາແຊບເນາະ ເປັນຕາແຊບຄັກ. ໂອ້ ດູກະທະ ທຸກຄົນ ບັນຍາກາດແບບຄຶກຄັກແຮງ. ນີ້ຄືຖະໜົນເຍົາວະລາດ. ໄປ ດຽວຂ້າມຖະໜົນ ເບິ່ງວິວບ່ອນນີ້. ໂອ້ໂຫ ຖະໜົນເຍົາວະລາດ ບ່ອນທີ່ລິຊາມາຖ່າຍ MV ໄດ໋ນີ້. ໂອ້ ສຳພໍລິຊາຈັ່ງເລືອກສະຖານທີ່ນີ້ເນາະ ເພາະວ່າມັນສວຍງາມແຮງ. ໂອ້ ສະຖານທີ່ເປັນສະຖານທີ່ທີ່ສວຍງາມ ໄປທາງໃດກະມີແຕ່ພາສາຈີນ ພາສາຈີນ. ນີ້ ມາທ່ຽວຢູ່ໄທກະຄຸ້ມແລ້ວທຸກຄົນ ບໍ່ຕ້ອງແບບວ່າຂໍວີຊົງວີຊາໄປທ່ຽວຮອດຈີນເນາະ. ເບິ່ງ ຂ້ອຍຊິໃຫ້ເບິ່ງ ເບິ່ງບັນຍາກາດຂ້າງຫຼັງ ເຫັນບໍ່? ໂອ້ ໄທແລນ ສຸດຍອດ ສຸດຍອດ. ອັນນີ້ໜ້າຈະເປັນຮ້ານອາຫານທະເລເນາະ ເປັນຮ້ານຊີຟູດ. ມາ ດຽວຂ້ອຍຊິພາມາເບິ່ງ ວ່າມັນມີຫຍັງແດ່ ມີສອງຝັ່ງເລີຍນີ້ທຸກຄົນ. ເຍົາວະລາດມີຈະມີສອງຝັ່ງເລີຍເນາະ ທີ່ວ່າເຂົາເຈົ້າຂາຍອາຫານທະເລ ແຕ່ວ່າຄົນຈະມາຖ່າຍຝັ່ງນີ້ໃຫ້ເບິ່ງ. ນີ້ ຈະນັ່ງກິນກັນຢູ່ລິມຖະໜົນແບບນີ້ເລີຍເນາະ. ມາ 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 ນີ້ ໂອ້ໂຫ ກຸ້ງມັງກອນ ທຸກຄົນເບິ່ງກຸ້ງ ກຸ້ງ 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 ວ້າວ ຕົວລະ 4,000 ບາດ ຕົວລະ 4,000. ໂອ້ ເບິ່ງແດ່ ລູກຄ້າຫຼາຍ ຄຶກຄັກແຮງ. ໂອ້ໂຫ ພີ່ນ້ອງ ມາເດີ ມາທ່ຽວໄທເດີ ໃຜວ່າງ ເວລາວ່າງເນາະ ມາທ່ຽວຖະໜົນເຍົາວະລາດ ມາຍ່າງຫຼິ້ນ. ອັນນີ້ເຂົາເຈົ້າເປັນບ່ອນເຮັດແບບແນມເຫັນແບບນີ້ເລີຍເນາະ ຍ່າງກຸ້ງ ຍ່າງກຸ້ງ. ໂອ້ໂຫ ນີ້ ຍ່າງກັນສົດໆແບບນີ້ເລີຍ. ບັນຍາກາດຄຶກຄັກແຮງເນາະ ມາຍ່າງແຖວນີ້ເຍົາວະລາດ ລົດກໍຫຼາຍໆ ຄົນກໍຫຼາຍໆ ຫຼາຍໄປເບິດ ຫຼາຍໄປເບິດທຸກຢ່າງ ຄົນກໍຫຼາຍເນາະ. ໂອ້ໂຫ ພີ່ນ້ອງເອີຍ ສະອອນເຂົາເຈົ້າ ແບບວ່າປະເທດເຂົາເຈົ້າມີນັກທ່ອງທ່ຽວມາຫຼາຍຫັ້ນນະ ຢ່າຊົນຂ້ອຍເດີ. ບອກເລີຍຕາມຕົງວ່າປະເທດໄທເປັນປະເທດທີ່ສວຍງາມ ແລະບ່ອນທ່ຽວກໍຫຼາຍເລີຍ ເຊັ່ນ ບໍ່ຕ້ອງໃຫ້ຄອນເວົ້າເນາະ ນັກທ່ອງທ່ຽວກໍຄືຫຼາຍ ນັກທ່ອງທ່ຽວຫຼາຍແຮງ ເປັນບ່ອນທີ່ທ່ຽວທີ່ແບບງາມແຮງ. ເຍົາວະລາດນີ້ ໂອ້ໂຫ ຂອງກິນແນວແຊບໆຫຼາຍ ນັກທ່ອງທ່ຽວຫຼາຍເນາະ ແນະນຳເລີຍປະເທດໄທ. ທີ່ຈິງນະ ຄອນນະເຄີຍເຮັດງານຢູ່ແຖວນີ້ ຢູ່ແຖວເຍົາວະລາດ ແຕ່ວ່າຄອນນະເຮັດງານໄງ ເຮັດງານກາງຄືນເນາະ ບໍ່ເຄີຍມາຍ່າງຖະໜົນເຍົາວະລາດຕອນກາງຄືນປານໃດ ແຕ່ວ່າຊ່ວງນີ້ກໍເລີ່ມມີໂອກາດໄດ້ມາຫຼິ້ນກາງຄ່ຳກາງຄືນ ກໍເລີຍຢາກມາຖ່າຍຄລິບໃຫ້ພີ່ນ້ອງຝັ່ງລາວຝັ່ງໄທໄດ້ເບິ່ງນຳກັນເນາະ. ສຳລັບຄົນທີ່ຍັງບໍ່ທັນໄດ້ເຄີຍມາເຍົາວະລາດ ໃຫ້ເບິ່ງຄລິບນີ້ຈົບກໍຝາກກົດໄລກົດແຊ ແລ້ວຢ່າລືມກົດ Subscribe ຊ່ອງ YouTube ໃຫ້ຄອນແດ່ເດີ. ບາຍບາຍ.